ຕາມເບິ່ງເນາະ ທາງຄອບຄົວສາວລີ ພີ່ນ້ອງເອີຍເນາະ. ມື້ນີ້ເພິ່ນກະຊິໄດ້ເຮັດຫຼັງຄາແຫຼະທາງຊ່າງ ເພາະວ່າມື້ວານນີ້ເພິ່ນກະພາກັນແອ້ມອັນຂັ້ນຫ້ອງເນາະ ແລ້ວກະເຮັດລູກຕິ່ງແລ້ວລຽບຮ້ອຍແລ້ວ ພີ່ນ້ອງເນາະ. ບ່າວຫຼ້າກະຊິເຂົ້າໄປເບິ່ງ ແລ້ວກະຊິໃສ່ໂຄງຫຼັງຄາ ແລ້ວກະຊິຕິດບານປະຕູ ແລ້ວກະເຮັດອັນນ່າ ເຮັດບັນໄດ. ມື້ອື່ນບ່າວຫຼ້າຊິຊື້ເປັນຫີນຊາຍປູນມາໃຫ້ເພິ່ນ ແລ້ວກະຊິພາເພິ່ນໄປຊື້ເຂົ້າຂອງນຳມື້ອື່ນເນາະ ພີ່ນ້ອງເນາະ ວ່າຊິຊື້ເຂົ້າຂອງມາໃຫ້ເພິ່ນ ທາງສາວລີກະໄດ້ເນາະ. ນີ້ ເພິ່ນກະກວາດທຳຄວາມສະອາດ. ປາດໂທ້ ຫຼາຍເນາະ. ເກັບໄວ້ເດີ ເກັບໄວ້ອີກ ຜູ້ໄປກອງໄວ້ຢູ່ຜູ້ ໝ້ອຍໄກ່ເຂ່ຍເດີ. ໂດຍ. ເຮັດເປັນອັນນ່າໄວ້ ເອົາແປ້ນນະມາຂັ້ນໆໄວ້ ແລ້ວເອົານີ້ໄປເທໃສ່. ເອົາ ສະບາຍດີ. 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 ໂດຍ ເປັນຈັ່ງໃດມື້ນີ້ ບໍ່ໄດ້ໄປໂຮງຮຽນບໍ່? ບໍ່ ວັນທິດ. ວັນທິດເນາະ. ມື້ອື່ນວັນຈັນ. ຮຽນຮອດໃສແຫຼະ? ກ ໄກ່ໄດ້ຢູ່ບໍ່? ກ ໄກ່. ໄດ້. ນັ້ນ ທ່ອງດູ ກ ໄກ່. ເຈົ້າມີອັນນ່າ ບຸນວາສະໜາແລ້ວໄດ໋ນີ້ເນາະ. ໂດຍ. ຄົນອື່ນກໍບໍ່ໄດ້ໄດ້ຄືເຈົ້າໄດ໋. ແມ່ນແລ້ວ. ຄືທາງສາວບຸນມຸງບຸນມີກໍໄດ້ແຄ່ນີ້ ຊ່ຳນີ້ນີ້ ຊ່ຳເຮືອນ ຊ່ຳອັນນີ້ເຈົ້ານີ້ ນີ້ຊ່ຳຂີ້ໄພເຈົ້ານີ້. ຄິດຮອດແມ່ຕູ້ ມັນຊ່ວຍເຫຼືອບາຈົນຫຼາຍ. ຫຼາຍບໍ່ເລີຍ? ຫຼາຍ. ຊາວບ້ານເຂົາວ່າຈັ່ງໃດບັດນີ້ ຊາວບ້ານເຂົາວ່າ ໂອ້ ຄັກຂະໜາດເນາະ. ຄັກ ຊາວບ້ານກະຈົນມັນຢາກໄດ້ຄືກັນແບບຂ້ອຍ ນະ ຢາກໄດ້ຄືກັນ ຢາກໄດ້ເຮືອນແບບຂ້ອຍມັນງາມ ມັນງາມອີກ. ໂດຍ. ໂອ້ ຈົນຄິດຮອດແມ່ຕູ້ ວ້າ ຈົນແມ່ຕູ້ໃຈດີຂະໜາດປານນີ້. ໃຈດີເນາະ. ໃຈດີ. ບໍ່ເຄີຍເຫັນທາງວາລະກໍໄດ້ເນາະ. ວ້າ ມັນບໍ່ເຄີຍເຫັນຂ້ອຍ ຫັ້ນຄິດຮອດແມ່ຕູ້ ມັນເບິ່ງໃບຮູບກໍມີແຮງ ເນາະ. ໂດຍ. ແມ່ຂອນແກ້ວກໍມັນ ຂ້ອຍຢາກໄດ້ໃບຮູບກໍມັນບໍ່ເຫັນມາ ບໍ່ເຫັນສົ່ງ. ເອົາ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະໄດ້ມາອັບເດດເນາະ ຕາມເບິ່ງເນາະ ທາງຄອບຄົວສາວລີ ພີ່ນ້ອງເອີຍເນາະ. ມື້ນີ້ເພິ່ນກະຊິໄດ້ເຮັດຫຼັງຄາແຫຼະທາງຊ່າງ ເພາະວ່າມື້ວານນີ້ເພິ່ນກະພາກັນແອ້ມອັນຂັ້ນຫ້ອງເນາະ ແລ້ວກະເຮັດລູກຕິ່ງແລ້ວລຽບຮ້ອຍແລ້ວ ພີ່ນ້ອງເນາະ. ບ່າວຫຼ້າກະຊິເຂົ້າໄປເບິ່ງ ແລ້ວກະຊິໃສ່ໂຄງຫຼັງຄາ ແລ້ວກະຊິຕິດບານປະຕູ ແລ້ວກະເຮັດອັນນ່າ ເຮັດບັນໄດ. ມື້ອື່ນບ່າວຫຼ້າຊິຊື້ເປັນຫີນຊາຍປູນມາໃຫ້ເພິ່ນ ແລ້ວກະຊິພາເພິ່ນໄປຊື້ເຂົ້າຂອງນຳມື້ອື່ນເນາະ ພີ່ນ້ອງເນາະ ວ່າຊິຊື້ເຂົ້າຂອງມາໃຫ້ເພິ່ນ ທາງສາວລີກໍໄດ້ເນາະ. ນີ້ ເພິ່ນກໍກວາດທຳຄວາມສະອາດ. ປາດໂທ້ ຫຼາຍເນາະ. ໂດຍ. ເກັບໄວ້ເດີ ເກັບໄວ້ອີກ ຜູ້ໄປກອງໄວ້ຢູ່ຜູ້ ໝ້ອຍໄກ່ເຂ່ຍເດີ. ໂດຍ. ເຮັດເປັນອັນນ່າໄວ້ ເອົາແປ້ນນະມາຂັ້ນໆໄວ້ ແລ້ວເອົານີ້ໄປເທໃສ່. ເອົາ ສະບາຍດີ. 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 ໂດຍ ເປັນຈັ່ງໃດມື້ນີ້ ບໍ່ໄດ້ໄປໂຮງຮຽນບໍ່? ບໍ່ ວັນທິດ. ວັນທິດເນາະ. ມື້ອື່ນວັນຈັນ. ຮຽນຮອດໃສແຫຼະ? ກ ໄກ່ໄດ້ຢູ່ບໍ່? ກ ໄກ່. ໄດ້. ນັ້ນ ທ່ອງດູ ກ ໄກ່ ກ ໄກ່ ຂຽນໃຫ້ເບິ່ງດູໃນຂີ້ດິນ ໄດ້ຢູ່ບໍ່ແຫຼະ? ເອົາ ຂຽນດູ ໄດ້ບໍ່ສາຍພອນ? ຮະ ແຕ່ວ່າໄປບໍ່ໂຮງຮຽນນະ? ໄປ. ຕັ້ງໃຈຮຽນເດີ ໃຫ້ມັນໄດ້ເດີ ກ ໄກ່ ທ່ອງ ກ ໄກ່ ຂ ໄຂ່ ງ ງົວ ຈ ຈອກ ສ ເສືອ ຊີ້ ທ່ອງໄດ້ບໍ່? ບໍ່ໄດ້ເນາະ. ບໍ່ໄດ້. ຍັງບໍ່ໄດ້. ໂດຍ. ແຕ່ວ່າໃກ້ຊິໄດ້ແລ້ວບໍ່? ບໍ່ສາຍພອນ? ຫຶ? ເອົາ ເວົ້າດີໆນີ້ ເວົ້າໃຫ້ແມ່ ອັນນ່າ ເພິ່ນເບິ່ງຢູ່ເດ້ນີ້ ຜູ້ທີ່ຊິເອົາເງິນໃຫ້ເຈົ້າ. ເອົາ ທ່ອງໃຫ້ເພິ່ນເບິ່ງດູ ເອົາ. ຫຶ? ໄດ້. ບໍ່ໄດ້ ບໍ່ໄດ້ເນາະ. ເຈົ້າໄດ້ບໍ່ສາວລີ? ຫຶ? ເຈົ້າກໍໄດ້ບໍ່? ບໍ່ ຂ້ອຍກໍບໍ່ໄດ້. ບໍ່ໄດ້ອີກ. ກ ໄກ່ເປັນຈັ່ງໃດເຈົ້າກໍ? ບໍ່ ກ ໄກ່ລະຂ້ອຍບໍ່ຮູ້. ບໍ່ຮູ້. ໂດຍ. ງ ງົວເດ້ຊະ? ງ ງົວກໍຄືກັນ. ບໍ່ຮູ້ເນາະ. ບໍ່ ມັນ ຄ ຄວາຍແຮງແລ້ວເນາະ. ໂດຍ. ບໍ່ໄດ້ ບໍ່ຮູ້ພີ່ນ້ອງເອີຍ. ກ ໄກ່ ຂ ໄຂ່ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ຜ ເຜິ້ງ ຝ ຝົນ ພ ພູ ຟ ໄຟ ມ ແມວ ໄປຊັ້ນເນາະ. ໂດຍ. ບໍ່ເປັນເລີຍ. ບໍ່ ມັນບໍ່ເປັນ. ສະໄໝແຕ່ ສະໄໝເຈົ້ານີ້ເຄີຍໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ ມັນບໍ່ເຄີຍ ມັນບໍ່ໄດ້ເຂົ້າ ຂ້ອຍແຕ່ນ້ອຍ. ບໍ່ໄດ້ເຂົ້າເລີຍ? ບໍ່. ແຕ່ນ້ອຍເລີຍ? ໂດຍ. ກຶກເລີຍເນາະ ກຶກໜັງສືເລີຍ? ໂດຍ. ຖ້າຍ້ອນເວລາໄປໄດ້ນີ້ ຢາກເຂົ້າໂຮງຮຽນຢູ່ບໍ່? ຖ້າຍ້ອນເວລາໄປໄດ້ ຍັງເປັນເດັກນ້ອຍຊ່ຳນີ້ ຊິເຂົ້າໂຮງຮຽນຢູ່ບໍ່ເຈົ້າ? ມັນຢາກເຂົ້າ ແລ້ວຂ້ອຍບໍ່ມີ ມັນທຸກ. ສະໄໝນັ້ນເນາະ? ໂດຍ. ມັນບໍ່ມີຊົງ ບໍ່ມີເສື້ອ ເຂົ້າກໍອຶດ. ເຂົ້າກໍອຶດ. ໂດຍ. ໂດຍ. ມັນຂາດແຄນເນາະ? ໂດຍ. ຄອນແຄນ ຂາດແຄນ. ໂດຍ. ບໍ່ມີຢູ່ມີກິນ ລຳບາກເນາະ ພີ່ນ້ອງເອີຍ. ລຳບາກ ມັນບໍ່ມີ. ມັນເປັນຈັ່ງໃດ? ເອົາ ສູ້ໆຄືເກົ່າເນາະ. ໂດຍ. ຄືດຽວກັບສະໄໝແຕ່ກີ້ເນາະ. ໂດຍ. ທາງວ່າລະກະບໍ່ແມ່ນວ່າ ອັນນ່າ ຄົນຮັ່ງຄົນມີດອກ ຄືແຕ່ກີ້ກະ ໂດຍຄວາມທີ່ ອັນ ລຳບາກຄືກັນກັບເຈົ້າຫັ້ນແຫຼະ ກໍບໍ່ໄດ້ມີດອກ. ແມ່ນແລ້ວ. ອັນນ່າ ສົ່ງເສື້ອນີ້ນະ. ໂດຍ. ທີ່ວ່າເອົາມາເຂົ້າໂຮງຮຽນນີ້ ດ້ວຍຄວາມແມ່ບໍ່ມີພໍ່ເນາະ. ໂດຍ. ເຮົາລະກໍບໍ່ມີພໍ່ ອັນນ່າ ພໍ່ເສຍຕັ້ງແຕ່ຊ່ຳອັນນີ້ແຫຼະ ສາຍພອນນີ້ແຫຼະ. ເຮົາກໍຈັ່ງຈຳ ເຮົາຈຳຄວາມບໍ່ໄດ້ເລີຍ. ຂ້ອຍກັບແມ່ເສຍກໍຄືກັນແຕ່ນ້ອຍໆ. ເຮົາກໍເລີຍ ເວົ້າງ່າຍໆ ກໍບໍ່ມີຫຍັງນະ ຂະໜາດບໍ່ມີຫຍັງເນາະ ເຮືອນຊານກໍຍັງປູອັນນີ້ນະ ເອີ້ນວ່າປູຊັບພາກ ປູພາກ ແຕ່ກີ້ສະໄໝນັ້ນແບບນ້ອງນຸ່ງກໍມີຫຼາຍເນາະ ແບບວ່າພາກອະ ມັນຊິມີຕົວເຮືອນຕົວຫຍັງຫັ້ນເດ້. ໂດຍ. ບັດນີ້ບາງເທື່ອມັນ ບັດເຮົາຍ່ຽວໃສ່ພາກແລ້ວ ພາກມັນຊິຂຶ້ນມາ ຂໍອະນຸຍາດນຳພີ່ນ້ອງເນາະ. ໂດຍ. ຕົວພາກນະ ມັນຊິມີຕົວເຮືອນເນາະ ຕົວເຮືອນນະ ຕົວຄິວໆ ຫັ້ນ ແລ້ວກະມັນຊິມາກິນແລ້ວບາດນີ້ ໂອ້ຍ ນອນກາງຄືນເປັນປາມ. ໂດຍ. ຂ້າກໍບໍ່ໄດ້ ມັນຢູ່ໃນພາກເດ້. ໂດຍ. ເນາະ ແລ້ວກະຂະໜາດໄປໂຮງຮ່ຳໂຮງຮຽນນີ້ກໍຍັງບໍ່ມີເສື້ອຜ້າຄືກັນໄດ໋ ແຕ່ກີ້ ແມ່ນະໄປເກັບອັນໃນກອງຂະຫຍະເອົາມາໃຫ້ນຸ່ງໄປໂຮງຮຽນ. ໂດຍ. ຕົວເຮົາເອງນີ້ໄດ໋. ໂດຍ ຂ້ອຍກໍຄືກັນ. ມັນບໍ່ມີ. ເຫັນບໍ່ ຍ້ອນທີ່ວ່າຄວາມທຸກຍາກຄວາມຈົນນັ້ນແຫຼະ ວ່າຫຼ້າກໍເລີຍວ່າ ອັນນ່າ ມີໂອກາດເນາະ ຄືຊຸມື້ນີ້ກໍມີໂອກາດໄດ້ເຮັດສື່ໂຊຊຽວເນາະ. ໂດຍ. ແລ້ວກໍເຫັນ ຄິດເຫັນສະພາບຕົວເອງທຸກຍາກແຕ່ກີ້. ໂດຍ. ເຮັດວ່າຈັ່ງວ່າຕັດສິນໃຈຢາກມາຊ່ອຍ ແຕ່ເຮົາກໍບໍ່ໄດ້ມີຫຍັງດອກ ຊຸມື້ນີ້ກໍ ເຮົາກໍພໍແຕ່ເງິນເດືອນຢູທູບກໍບໍ່ຫຼາຍ. ໂດຍ. ກໍຄືຊິແລ່ນມາຊ່ອຍຊຸມເຈົ້າ ແລ້ວກໍຢາກໃຫ້ຊຸມເຈົ້າເຫັນຊຸມເຈົ້າໄດ້ ແລ້ວກໍດີມົກດີໃຈນຳ. ໂດຍ. ເນາະ. ໂດຍ. ຂະໜາດໂຕວ່າຫຼ້າເອງຢູ່ໃນກະທ່ອບໄດ້ຊຸມື້ນີ້ເນາະ. ໂດຍ. ໄດ້ແຕ່ຊ່ອຍຄົນອື່ນ. ໂດຍ. ເອົາ ກໍບໍ່ເປັນຫຍັງດອກ ຂໍແຕ່ຊຸມເຈົ້າໄດ້ກໍດີໃຈແຫຼະ ເຮົາກໍ ມື້ໜ້າເຂົາເຈົ້າກໍໄດ້ຄືກັນ ບໍ່ນ້ອຍໃຈດອກ. ກໍບໍ່ ກໍ ເອົາ ກໍຂອບໃຈເຈົ້າຄືກັນເນາະ. ໂດຍ. ເຮົາກໍຊິເຮັດໄປເລື້ອຍໆແຫຼະພີ່ນ້ອງເອີຍ ບໍ່ໄດ້ກໍບໍ່ເປັນຫຍັງພີ່ນ້ອງ ຢູ່ໄປເນາະ ແຕ່ວ່ານີ້ແຫຼະ ຄືຊຸມເຈົ້າກໍຂໍຄວາມຊ່ວຍເຫຼືອມາເນາະ ກໍຈັກຊິວ່າຈັ່ງໃດ ກໍມີແຕ່ວ່າຢາກໃຫ້ຊຸມເຈົ້າຫາຕັ້ງມົກຕັ້ງໃຈເອົາເນາະ. ໂດຍ. ຄືເຮົານີ້ເປັນສື່ກາງເນາະ ເງິນທີ່ຊ່ອຍເຫຼືອກໍເປັນເງິນຜູ້ໃຫຍ່ເພິ່ນເດີ. ໂດຍ. ເງິນທຸກກີບທຸກບາດເນາະ ທຸກດອນກະເປັນເງິນຊ່ວຍເຫຼືອເພິ່ນ ເພິ່ນໃຫ້ຈັ່ງເອົາ ເພິ່ນໃຫ້ຈັ່ງໄດ້ໄດ໋. ໂດຍ ແມ່ນແລ້ວ. ກໍມີແຕ່ວ່າຊຸມເຈົ້າຫັ້ນມີໂອກາດ ແລ້ວກໍຕັ້ງມົກຕັ້ງໃຈເອົາ. ໂດຍ. ໃຫ້ລູກຮຽນ ເຫັນວ່າຈັ່ງວ່າ. ໂດຍ. ຢາກໃຫ້ຄວາມລາວນີ້ຍັງມີໂອກາດໄດ້ຮຽນນີ້ ໃຫ້ລາວຮຽນເດີ. ໂດຍ. ຄືວ່າຫຼ້ານີ້ ແຕ່ກີ້ຫາ ໄປຮຽນກະເນາະ ດ້ວຍຄວາມທີ່ຢູ່ໂຮງຮຽນໃຫຍ່ເນາະ ຢູ່ໂຮງຮຽນໃນເມືອງເນາະ ວ່າຊັ້ນຊະ. ໂດຍ. ຢູ່ໃນເມືອງວ່າຊັ້ນຊະ. ໂດຍ. ເສື້ອຜ້າເກົ່າໆ ກິ້ວໆ ນີ້ ໝູ່ຄູ່ກະດູຖູກເນາະ ເຮົາກະນ້ອຍໃຈນະ ເຮົາບໍ່ມີຫຍັງເນາະ. ໂດຍ. ແບບວ່າໄປໂຮງຮຽນ ເກີບກໍບາງເທື່ອກໍບໍ່ມີໃສ່. ໂດຍ. ໄດ ແມ່ນ ເນາະ ແລ້ວກະສົ່ງເສື້ອປຶ້ມຊອກະ ເວົ້າງ່າຍມັນຄອບຄົວບໍ່ອັນນັ້ນນະ ບໍ່ສົມດຸນນະເນາະ. ແຕ່ກີ້ກະຄ່ອນຂ້າງຈະອຶດເຂົ້ານຳຄືກັນຫັ້ນແຫຼະ. ກໍອຶດເຂົ້າກໍ ບໍ່ແມ່ນວ່າເຮົາລວຍໃດ ເຫັນວ່າເຮົາມາຊ່ອຍເຫຼືອຄົນແບບຊີ້ກະ ອັນນ່າ ເຮົາມີໂອກາດໄດ້ເຮັດສື່ໂຊຊຽວແມ່ນບໍ່? ໂດຍ. ແລ້ວເຮົາປາດຖະໜາໄວ້ ຕັ້ງໃຈໄວ້ວ່າ ອັນນ່າ ຊິຊ່ວຍເຫຼືອຄົນ ເຮົາກໍເຮັດຕາມຄວາມຝັນຂອງເຮົາເນາະ. ໂດຍ. ຂ້ອຍກໍຄືກັນ ບໍ່ມີເຂົ້າ ຢູ່ກັບແມ່ກັບພໍ່ແຕ່ກີ້ ຂ້ອຍຢູ່ກັບແຕ່ນ້ອຍ ບໍ່ມີເຂົ້າກິນ ໄປຂໍຕຳເຂົ້າ ໄປຂໍຕຳເຂົ້າຢູ່ບ້ານ. ບໍ່ມີເຂົ້າ. ໄປຂໍກໍຄົນຢູ່ບ້ານມັນມາໃຫ້ຕຳ. ຂ້ອຍເມືອກໍໄປຂຸດມັນ. ມັນແຖວນີ້ ປ່ານີ້. ບໍ່? ມີມັນກໍຂ້ອຍເມືອກໍຫວດ ຂ້ອຍໜຶ້ງ. ເອີ ເອົາຫວດ ເອົາມາໜຶ້ງໃສ່ ມັນຫຍັງຫັ້ນນະ? ມັນອັນນີ້ ກ້ອຍບໍ່? ໂດຍ. ພວກກ້ອຍພວກຫຍັງນີ້ມາໜຶ້ງກິນເນາະ. ໂດຍ ໜຶ້ງກິນ. ກ້ອຍນີ້ຕ້ອງມາແຊ່ນ້ຳກ່ອນໄດ໋ ຕາມຫຼັກ. ໂດຍ. ມັນນີ້ເປັນມັນຫຍັງ? ມັນປ່ານີ້. ມັນປ່າ. ມັນປ່າກໍຍັງມີບໍ່? ໃຫຍ່ເດ້ ນີ້ສ່ຳນີ້. ອໍ ມັນຫຶບຫັ້ນບໍ່? ໂດຍ ແມ່ນ. ມັນເຄືອຍາວໆຫັ້ນນະ. ເຈົ້າກໍເອົາມາຂຸດເອົາມາໜຶ້ງກິນຕະກີ້. ຂຸດ. ໜຶ້ງກິນແທນເຂົ້າ. ແທນເຂົ້າ ບໍ່ມີເຂົ້າກິນ. ແຕ່ກີ້ພຸ້ນນະ. ແຕ່ກີ້ຂ້ອຍເວົ້າແຕ່ຢູ່ກັບແມ່ກັບພໍ່. ອໍ ແລ້ວກະໄປຢູ່ກັບຜົວກໍແຮ່ງທຸກຍາກອີກ. ແຮ່ງທຸກຍາກ. ແລ້ວກະຍັງເຮັດວິທີຄືເກົ່າກິນ. ໂດຍ. ເອົາ ໃນເມື່ອ ອັນນ່າ ສະຫວັນເມດຕາ ແລ້ວກະເທວບຸດເທວະດາທີ່ເພິ່ນມອງເຫັນເນາະ ເທວະດາທີ່ມີຊີວິດຈິງໆເນາະ ຄືທັງພໍ່ຕູ້ແມ່ຕູ້ເນາະ. ໂດຍ. ທັງແມ່ທ່ອນແກ້ວ ແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງ ແລ້ວກະແມ່ຕູ້ USA ເດີ. ໂດຍ. ຜູ້ທີ່ເປັນອັນນ່າ ຜູ້ອຸປະຖຳຄ້ຳຊູ ຜູ້ທີ່ວ່າເອັນດູເມດຕາຄອບຄົວເຈົ້າເດີ. ໂດຍ. ຕັ້ງໃຈເອົາ ບອກລູກຫຍັງກໍໃຫ້ໄປຮຽນເບິດທຸກຄົນນະ ເຂົາຍັງມີໂອກາດຢູ່. ກໍບອກລູກ. ເອີ ຖ້າວ່າຮຽນບໍ່ໄດ້ກໍ ຄືໄຊພອນຢາກໄປບວດບໍ່ແຫຼະ ຂ້ອຍຊິພາໄປ. ບໍ່ຈັກແລ້ວ. ຢາກໄປບໍ່ ໄປບວດ ໄປຢູ່ວັດ? ຫຶ? ຂ້ອຍກໍຊິເອົາຄົນໄປບວດສອງຄົນພຸ້ນໄດ໋ນີ້ ຢູ່ວັດໃຫຍ່ ຢູ່ ໄປຢູ່ນຳພະສົງ ໄປຮຽນ ໄປຕັ້ງໃຈສຶກສາພະທຳ ເພື່ອຊິມີອະນາຄົດທີ່ດີ ມີຄວາມຮູ້ ໄປບໍ່ແຫຼະ? ຮະ? ຖ້າເຂົາກໍປິດເທີມແລ້ວກໍໄປບວດເລີຍ. ໂດຍ. ອັນນີ້ກໍເວົ້າຫຍອກເພິ່ນ ພີ່ນ້ອງເອີຍ ຖ້າຢາກໄປກໍໄດ້ເນາະ ຖ້າບໍ່ໄປກໍ ຄືທາງວາລະນີ້ ອັນນ່າ ບໍ່ໄດ້ບັງຄັບ ແຕ່ແຄ່ອອກຄວາມຄິດຄວາມເຫັນເນາະ. ໂດຍ. ຢ້ານວ່າຢູ່ໃນນີ້ ລາວຢ້ານຄົນແມ່ນບໍ່ ເຈົ້າເວົ້າໄປຮຽນ? ຢ້ານ ມັນຢ້ານຄົນ ມັນບໍ່ເຄີຍໄປ. ເອີ. ຄັນໄປຫາກິນຫານີ້ກໍໄດ້. ເອີ. ແມ່ນຳພາໄດ້ ນຳໄປນີ້. ໂດຍ ໂດຍ. ຄັນໄປເມືອງໄປບ້ານມັນຢ້ານ. ມັນເຄີຍໄປ. ນັ້ນແຫຼະ ຄືເຮົາເວົ້າແຫຼະ ຄືແຕ່ກີ້ເນາະ. ໂດຍ. ຖ້າວ່າຫຼ້າໄດ້ຮັບໂອກາດຄືເຈົ້າວ່າຊີ້ນີ້ ມີຄົນຊື້ນັ້ນຊື້ນີ້ໃຫ້ຄືວ່າຊີ້ນີ້ ວ່າຫຼ້າຊິຕັ້ງໃຈຮຽນເລີຍ. ໂດຍ. ເນາະ ແຕ່ວ່າເຮົາມັນບໍ່ມີໂອກາດເນາະ ເຮົາກໍຕ້ອງ ຄືວ່າຫຼ້າເວົ້າໃຫ້ເຈົ້າຟັງແຫຼະ ເບື້ອງຕົ້ນ ບໍ່ໄດ້ມີໂອກາດຄືວ່າຊີ້ໃດ. ໂດຍ. ເນາະ. ໂດຍ. ແມ້ກະທັ່ງທີ່ວ່າເຮົາຢາກໄດ້ ສົ້ງງາມໆ ນຸ່ງໄປໂຮງຮຽນ ເສື້ອງາມໆ ເຮົາກໍຍັງບໍ່ມີໃດ. ໂດຍ. ນິກສໍເນາະ. ໂດຍ. ເວົ້າງ່າຍໆ ກໍຄືເຂົ້າໂຮງຮຽນນີ້ຕ້ອງໄປຫາເງິນເອງໃດ. ໂດຍ. ຫາເງິນຊື້ປຶ້ມຊື້ສໍເອງ ຄືຍາມເປີດເທີມເນາະ ຕອນເດືອນ 7 ເດືອນ 8 ເດືອນ 9 ເດືອນ 10 ເນາະ. ໂດຍ. ໂດຍຄວາມທີ່ທາງບ້ານວາລະກະອຸດົມສົມບູນໄປດ້ວຍ ຫາປູຫາປາຂາຍ ໄປໃສ່ເບັດ ເບັດປາຄໍ່ ໃສ່ເບັດກົບ ໄປຊິຂາຍ ແລ້ວກໍທ້ອນໂຮມໄວ້ມາຊື້ມິກ ຊື້ປຶ້ມຊື້ສໍ ຈັ່ງວ່າໄດ້ຮຽນຮອດ ອັນນ່າ ມ.4 ມ.5. ໂດຍ. ຈັ່ງວ່າໄດ້ອອກໂຮງຮຽນແລ້ວກໍໄປຫາເງິນຢູ່ປະເທດໄທ ໄປຕັ້ງແຕ່ອາຍຸ 12 ປີ. ໄປຫາເງິນຢູ່ປະເທດໄທ. ໂອ້ ມັນບໍ່ເຄີຍໄປອັນນີ້. ຂ້ອຍໄປຫາເງິນແລ້ວກໍຈັ່ງວ່າສົ່ງມາໃຫ້ແມ່ ແລ້ວກໍພໍໃຫ້ເພິ່ນໄດ້ອີ່ຫຍັງ ລົດທົ່ງລົດໄຖ ເຮັດຫ້ອງນົງຫ້ອງນ້ຳໃຫ້ເພິ່ນສະໄໝແຕ່ກີ້. ໂດຍ. ເອີ ບໍ່ແມ່ນວ່າອັນນັ້ນໃດ ບໍ່ແມ່ນວ່າບໍ່ລາບໍ່ລຳບາກໃດ ພີ່ນ້ອງເອີຍ. ອັນນີ້ກໍເວົ້າຄວາມຈິງໃຫ້ເພິ່ນຟັງ ຄືເພິ່ນແບບຊີ້ນາ ເຮົາກໍເລີຍຢາກບອກເພິ່ນວ່າ ຖ້າມີໂອກາດແລ້ວຄວ້າໄວ້ເດີ. ໂດຍ. ຕັ້ງໃຈສູ້ໆເດີ. ໂດຍ. ເອົ້າ. ອັນນີ້ກໍໄດ້ເຮືອນໃຫຍ່ ຂ້ອຍກໍນອນບໍ່ຫຼັບ. ເປັນແນວໃດ? ນອນບໍ່ຫຼັບ ມັນຄິດຮອດແມ່ຕູ້. ແລ້ວ ແທນທີ່ຊິນອນຫຼັບ ຄິດຮອດກັບແມ່ຕູ້ຊ່ວຍເຫຼືອ ປ້າ ໃຈດີແມ່ຕູ້. ໃຈດີແລ້ວເຈົ້າ ໂອກາດອັນນີ້ເປັນຂອງເຈົ້າແລ້ວໄດ໋ນີ້. ໂດຍ. ເຈົ້າມີອັນນ່າ ບຸນວາສະໜາແລ້ວໄດ໋ນີ້ເນາະ. ໂດຍ. ຄົນອື່ນກໍບໍ່ໄດ້ຄືເຈົ້າໄດ໋. ແມ່ນແລ້ວ. ຄືທາງສາວບຸນມຸງບຸນມີກໍໄດ້ແຄ່ນີ້ ສ່ຳນີ້ນີ້ ສ່ຳເຮືອນ ສ່ຳອັນນີ້ເຈົ້ານີ້ ນີ້ສ່ຳຂີ້ໄພເຈົ້ານີ້. ຄິດຮອດແມ່ຕູ້ ມັນຊ່ວຍເຫຼືອປ້າ ຈົນຫຼາຍ. ຫຼາຍບໍ່ເລີຍ? ຫຼາຍ. ຊາວບ້ານເຂົາວ່າຈັ່ງໃດບັດນີ້ ຊາວບ້ານເຂົາວ່າ ໂອ້ ຄັກຂະໜາດເນາະ. ຄັກ ຊາວບ້ານກໍຈົນມັນຢາກໄດ້ຄືກັນແບບຂ້ອຍ. ນະ ຢາກໄດ້ຄືກັນ. ຢາກໄດ້ເຮືອນແບບຂ້ອຍມັນງາມ. ມັນງາມອີກ. ໂດຍ. ເອີ ໂອ້. ຈົນຄິດຮອດແມ່ຕູ້ ຈົນແມ່ຕູ້ໃຈດີຂະໜາດປານນີ້. ໃຈດີເນາະ. ໃຈດີ. ບໍ່ເຄີຍເຫັນທາງວາລະກໍໄດ້ເນາະ. ວ້າ ມັນບໍ່ເຄີຍເຫັນຂ້ອຍ ຄັນຄິດຮອດແມ່ຕູ້ ມັນເບິ່ງໃບຮູບກໍມີແຮງ. ເນາະ. ໂດຍ. ແມ່ທ່ອນແກ້ວກໍມັນ ຂ້ອຍຢາກໄດ້ແມ່ຫົກກໍມັນບໍ່ເຫັນມາ ບໍ່ເຫັນສົ່ງ. ເອົາ ດຽວຊິ ຖ້າເພິ່ນສົ່ງມາໃຫ້ແລ້ວຊິໄປປິ່ນມາໃຫ້ເດີ ແຕ່ວ່າຕ້ອງ ໜຶ່ງມາ ໂດຍ ຕ້ອງຮັກສາເດີ ເຮືອນໃໝ່ນີ້ ໂດຍ ຕ້ອງຮັກສາບໍ່ໃຫ້ຮູບເພິ່ນປຽກນ້ຳປຽກໃນ ຮັກສາຕະຫຼອດໄປເດີ. ໂດຍ. ແມ່ນຊິໄປເຮັດໂລໆເລໆໄດ້ບໍ່ໄດ້ໃດ. ບໍ່. ອັນນະ ຮູບເພິ່ນ ມັນບໍ່ເຮັດດອກ. ປຽບສະເໝືອນອັນພະອົງໜຶ່ງພຸ້ນໃດ໋ຫາ. ໂດຍ. ແລ້ວກໍມີພະພ້ອມຢູ່ຫັ້ນ ປຽບສະເໝືອນວ່າໃນຮູບລາວກໍມີພະພ້ອມແມ່ນບໍ່ລະ? ໂດຍ. ຄືທາງພໍ່ຕູ້ແມ່ຕູ້ກໍ ເພິ່ນກໍວ່າເຈດຕະນາຂອງເພິ່ນວ່າຢາກໃຫ້ສາວລີ ອັນນະ ກາບພະໄດ໋. ໂດຍ. ເນາະ ແຕ່ວ່າອັນໃນດ້ານຫຼັງຫັ້ນນະ ເຫັນບໍ່ ເພິ່ນຖ່າຍມີພະນຳ ເພິ່ນຖ່າຍຄູ່ກັບພະພຸດທະຮູບເນາະ ຕັ້ງກາບຜູ້ມີພະຄຸນ ແລ້ວກໍກາບພະນຳ ຈັ່ງຊີ້ນະ. ໂດຍ. ເນາະ. ຂ້ອຍບໍ່ເຮັດດອກ ບໍ່ເຮັດບໍ່ລ່ຳບໍ່ລວຍ. ໂດຍ. ຂ້ອຍນັບຖື ວັນສິນບໍ່ໄດ້ລະ ວັນພະບໍ່ໄດ້ລືມ. ຂ້ອຍຍໍ ຄັນເວລາຂ້ອຍນອນ. ຂ້ອຍບໍ່ເຮັດ. ໂດຍ ໂດຍ ໂດຍ. ອ່ະ ພີ່ນ້ອງເອີຍ ສູ້ໆຕໍ່ໄປເດີ. ໂດຍ. ເປັນກຳລັງໃຈໃຫ້ເນາະ. ທາງວາລາກະນີ້ແຫຼະພີ່ນ້ອງເອີຍເນາະ. ຂຶ້ນເຮືອນໃໝ່ຊິບອກຄົນຫຼາຍບໍ່? ມັນບໍ່ຫຼາຍ. ບອກໂລດ ບອກໂລດ ບອກຄົນຫຼາຍໆໂລດ ບອກເບິດໂລດ. ໂດຍ. ບອກຄົນມາຂຶ້ນໂລດ ແຕ່ວ່າໃນເຮືອນໃໝ່ນີ້ຊິມີນ້ຳຫວານ ເຂົ້າປຸ້ນ. ໂດຍ. ວ່າເທົ່ານັ້ນເນາະ. ໂດຍ. ອັນນີ້ຊິຖາມເຈົ້າ ແຕ່ວ່າເພິ່ນຝາກມາວ່າແລ້ວງົບ ຄັນຊິບອກຫຼາຍ ຂ້ອຍມັນຢ້ານກິນມັນບໍ່ອີ່ມ. ອີ່ມ ເຮົາຊິຊື້ເຂົ້າປຸ້ນໃຫ້ມັນເຕັມທີ່. ເຈົ້າ ເອົາ ຖ້າເຈົ້າບອກຫຼາຍ ເຈົ້າບອກເຂົ້າມາ ເຂົ້າປຸ້ນເອົາຈັກໂລ? ໂດຍ. ຂ້ອຍຊື້ລ້ານໜຶ່ງໂລດເຂົ້າປຸ້ນ. ແລ້ວແຕ່ເຈົ້າ ຂ້ອຍມັນບໍ່ມີບັນຫາ. ນັ້ນລະ ໄປບອກມາໂລດ. ມີແຕ່ວ່າໃຜອັນເຮັດນ້ຳເຂົ້າປຸ້ນແຊບ ແຄ່ນັ້ນລະ. ມີ. ໃຫ້ເຂົາມາເຮັດເດີ. ໂດຍ. ໃຜເຮັດນ້ຳຫວານແຊບ ເຮັດຄືກັນ ນະ ຫວານກໍເຮັດ. ຄົນດຽວກັນຫັ້ນນະ. ໂດຍ. ມີໃຜເຮັດເອົາໃນເຮືອນໃດຊີ້? ນີ້ເຮືອນອັນນີ້ ແມ່ນີ້. ໂອເຄຊັ້ນນະ ໄປເລົ່າລາວເດີ ມາເຮັດກິນເດີ. ໂດຍ. ມາເຮັດເຂົ້າປຸ້ນເດີ. ໂດຍ. ເຮັດໄວ້ແຕ່ເຊົ້າໂລດ ດຽວເຮົາຊິຊື້ມາໃຫ້ຕອນແລງເດີ. ໂດຍ. ແຕ່ວ່າເຄື່ອງຂອງຊິຊື້ມາໃຫ້ຕອນແລງ ແຕ່ວ່າເຂົ້າປຸ້ນຊິເອົາເຂົ້າມາຕອນເຊົ້າ. ໂດຍ. ເນາະ. ແມ່ນ. ຫຼືວ່າເຂົ້າປຸ້ນກະຊິເອົາມາໃຫ້ຕອນແລງເລີຍກໍໄດ້. ເມື່ອຕອນແລງຂ້ອຍຊິເຮັດ. ໄດ້ ແຕ່ໃຫ້ລໍເຮືອນເຈົ້າແລ້ວກ່ອນເນາະ. ໂດຍ. ແຕ່ວ່າມື້ອື່ນນີ້ກະຕ່າງມາບອກອັນນັ້ນເຈົ້າເລີຍ ມື້ອື່ນນີ້ທາງວາລາຊິແກ່ເຄື່ອງເຂົ້າມາໃຫ້ເຈົ້າເດີ. ໂດຍ. ເພາະວ່າມື້ນີ້ເພິ່ນມຸງແລ້ວເນາະ. ໂດຍ. ມື້ອື່ນນີ້ຊິແກ່ຫີນຊາຍປູນແດ່ ແລ້ວຈະເອົາເຂົ້າມາເນາະ. ໂດຍ. ແລະກະຊິໄດ້ຊື້ເສື້ອນອນເດີ. ໂດຍ. ຄືວາລາເວົ້າ ມຸ້ງເດີ. ໂດຍ. ແລ້ວກະໝອນເນາະ. ໂດຍ. ໝອນ ແລ້ວກະອັນມຸ້ງໝອນເນາະ. ໂດຍ. ແລ້ວກະຊື້ສິ້ນໃຫ້ເຈົ້ານຳແດ່. ໂດຍ. ເດີ. ໂດຍ. ເນາະ. ແມ່ນແຫຼະ. ເອົາ ພີ່ນ້ອງເອີຍ ດຽວວາລາກະຊິຂຶ້ນໄປອັບເດດເຮືອນຊານເດີ. ໂດຍ. ອັນນີ້ພີ່ນ້ອງເອີຍ ດຽວຊິໃຫ້ທຸກຄົນເບິ່ງຮອບໆເຮືອນເນາະ. ນີ້ພີ່ນ້ອງເອີຍ ດ້ານຫຼັງເນາະ ງາມໆ ພີ່ນ້ອງເອີຍ ບາດນີ້ເຮືອນເພິ່ນນີ້ກໍໄດ້ ທາງຊ່າງເພິ່ນແອ້ມນຽບເລີຍພີ່ນ້ອງເອີຍ ນີ້ ແຈບກັນເລີຍນີ້ ງາມອີ່ຫຼີພີ່ນ້ອງເອີຍ ນີ້ ນີ້ພີ່ນ້ອງເອີຍ ດ້ານໜ້າ ມື້ນີ້ກໍຊ່າງເພິ່ນຊິຕິດປ້ານລົມ ແລ້ວຊິໃສ່ຫຼັງຄາເລີຍພີ່ນ້ອງເອີຍ ບາດນີ້ເນາະ. ມື້ອື່ນວາລາກໍຊິໄດ້ເອົາເຂົ້າຂອງມາໃຫ້ເພິ່ນເນາະ ເຮັດຕາມຈຸດປະສົງຂອງທາງແມ່ຕູ້ນົງເນາະ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ກໍຊິປະມານນີ້ ລູກຕິ່ງເພິ່ນກໍເຮັດງາມໆ ພີ່ນ້ອງເອີຍ. ນີ້ເຮັດຮຽບຮ້ອຍແລ້ວເນາະ ແຕ່ຮູ້ສຶກວ່າຊົງດ້ານນີ້ຊິໃຫ້ເພິ່ນເຮັດບັນໄດກາຍຂຶ້ນໄປນີ້ ເຮັດອັນນ່າ ເຮືອນຄົວຕົວນີ້ພີ່ນ້ອງເອີຍເນາະ. ເຈົ້າມັກບໍ່ແບບນີ້? ອັນນ່າ ເຮັດບັນໄດກາຍຂຶ້ນມານີ້ແຫຼະ ລົງມາໃສ່ເຮືອນຄົວ ມັກບໍ່? ມັກ. ມັກວ່າຊີ້ເນາະ. ໂດຍ. ເຮັດວ່າຊັ້ນບໍ່ແຫຼະ? ໃຫ້ຊ່າງເພິ່ນເຮັດໃຫ້ວ່າຊີ້ເລີຍ. ໂດຍ. ເນາະ. ມັກແລ້ວ. ມັກແລ້ວ. ໂດຍ. ດີໃຈເລີຍ. ດີໃຈ ສຸດ ໆ. ໂດຍ. ມີ ເອົາ ວ່າຖາມຈາກໃຈເນາະ. ໂດຍ. ອັນນ່າ ມີຈັກຄົນ ອັນນ່າ ທີ່ມາຖາມເຈົ້າວ່າເຮືອນເຈົ້າງາມນີ້? ເອົາ ຫຼາຍຄົນແລ້ວ. ຫຼາຍນະ ເອົາມາຢືນຢູ່ພີ້ ຖາມອີກພີ່ນ້ອງເອີຍ ຫຼາຍຄົນເພິ່ນວ່າ ເຂົາວ່າຈັ່ງໃດ ເຂົາວ່າ ເຂົາວ່າຈັ່ງໃດແດ່ ເຂົາວ່າ ຄົນແຖວນີ້ ເຂົາວ່າຈັ່ງໃດແດ່ ເຂົາວ່າ ຂໍແຕ່ນຳຂ້ອຍນີ້. ເຂົາວ່າງາມບໍ່ເຮືອນເຈົ້າ? ງາມ. ຄັກແລ້ວຕິ? ຄັກ ມັນຢາກໄດ້ຄືກັນແບບເຮືອນຂ້ອຍນີ້. ໃຜຢາກໄດ້? ມີລະຄົນມັນຢາກໄດ້ ຄົນຜູ້ຊາຍຜູ້ຍິງນີ້. ໂອ້ ເຂົາຊິເຮັດແບບຊີ້ແຫຼະຕິນະ. ໂດຍ. ເພິ່ນວ່າຢາກໄດ້ກໍເຂົາເຮັດເອງແຫຼະເນາະ. ໂດຍ. ຄືເຈົ້ານີ້ຍັງວ່າຄົນອະນາຖາພີ່ນ້ອງເອີຍ ແຕ່ວ່າເຂົາຢາກໄດ້ໂມດຊົງຊື່ໆເນາະ. ໂດຍ. ງາມແຫຼະເຂົາວ່າ. ງາມ ມັນຄົນແຖວນີ້ມັນເວົ້າ ມັນ ບ້ານເຮົານີ້ມັນບໍ່ເຄີຍໄດ້ເຮືອນໂຕນີ້. ໂອ້ ວ່າຊີ້ເນາະ ເຂົາເລີຍຊິລອງເຮັດເບິ່ງວ່າຊີ້ເນາະ ເຂົາວ່າ. ໂດຍ. ພີ່ນ້ອງ ມັນກໍບໍ່ໄດ້ງົບບໍ່ຫຼາຍປານໃດເນາະ. ໂດຍ. ສຳລັບຄົນທີ່ເພິ່ນມີເງິນແດ່ນະ ສຳລັບຄືເຈົ້ານີ້ ຫ້ວຍ ມັນກໍຫຼາຍແລ້ວງົບເນາະ ຄົນບໍ່ມີເງິນເນາະ ແຕ່ກໍໃຊ້ງົບຜູ້ໃຫຍ່ເພິ່ນເນາະ. ໂດຍ. ໂອເຄ ພີ່ນ້ອງເອີຍ ເວລາກໍຊິໄປເລາະເບິ່ງທາງເພິ່ນເນາະ. ໂດຍ. ທາງເທິງເນາະ. ໂດຍ. ພີ່ນ້ອງເອີຍ ຕັດພາບຂຶ້ນມາຢູ່ທາງບົນເນາະ ຊ່າງເພິ່ນກໍທຳການວັດ ແລ້ວກໍຊິໄດ້ມຸງຫຼັງຄາແລ້ວ ພີ່ນ້ອງເອີຍ ນີ້ ນີ້ ຂ້າງໃນກໍແອ້ມເສັດມື້ວານນີ້ ພີ່ນ້ອງເອີຍ ນີ້ ແລ້ວກະມຸງຫຼັງຄາແລ້ວເພິ່ນກໍຊິຕິດນີ້ເນາະ ຕິດວົງກົບບານປະຕູ ພີ່ນ້ອງເອີຍ. ໂທ້ ໄວເນາະຊ່າງເນາະ. ສະບາຍດີຊ່າງ ສະບາຍດີ. ແດດກັບອັນນ່າສູ້ ພີ່ນ້ອງເອີຍ ທາງຊ່າງກໍເປັນຕາອີ່ດູຕົນຊຸເພິ່ນເນາະ ສູ້ໆເດີຊ່າງເດີ. ໂທ້ ອົດເອົາ ອົດເອົາ ແດດແດ່ ພີ່ນ້ອງເອີຍ ຍ້ອນເລັ່ງມືເພິ່ນວ່າ 4 ມື້ຊິແລ້ວນະ ຍັງອີກ 3 ມື້ນີ້ແຫຼະ ພີ່ນ້ອງເອີຍ ຊິແລ້ວຢູ່ດອກ ເພິ່ນວ່າ ມື້ອື່ນວາລາກະຊິເອົາເຄື່ອງຂອງມາໃຫ້ມັນຄົບເບິດເລີຍ ມີແຕ່ລໍຂຶ້ນເຮືອນເລີຍບາດນີ້ເນາະ ພີ່ນ້ອງ. ເລື່ອງຂອງສີນີ້ຂຶ້ນເຮືອນແລ້ວຈັ່ງທາເນາະ ປະມານອັນນ່າ ວັນທີ 10 ກວ່າ ເພິ່ນຈະຊິພາກມາໃໝ່ອີກທີໜຶ່ງ. ນີ້ພີ່ນ້ອງເພິ່ນກໍວັດເລີຍ. 4 ແມັດ 51 ໄດ້ມຸງໃສ່ແລ້ວກໍໂອເຄແລ້ວ ພີ່ນ້ອງເອີຍ ບັດນີ້ມັນຊິຕອກປັ້ນລົມນີ້ ປັ້ນລົມ ໄມ້ຢ່າງງາມເລີຍ ພີ່ນ້ອງເອີຍ. ແຕ່ວ່າແອ້ມເຮືອນນີ້ເພິ່ນແອ້ມແລ້ວແຫຼະ ລູກຕິ່ງກໍແລ້ວແຫຼະ ພີ່ນ້ອງເອີຍ ມີແຕ່ບັນໄດ. ນີ້ເນາະພີ່ນ້ອງ ທາງນີ້ກໍໄດ້ ຖືວ່າໃກ້ຊິສົມບູນແບບແລ້ວພີ່ນ້ອງເອີຍເນາະ. ກໍລໍແຕ່ວ່າມຸງແລ້ວ ແລ້ວກໍເຂົ້າບົງເຂົ້າບານແລ້ວ ແລ້ວກໍເຮັດບັນໄດພີ່ນ້ອງ ກໍຈົບສິ້ນເລີຍເຮືອນຫຼັງນີ້ພີ່ນ້ອງເອີຍ. ກໍຊິເສັດສົມບູນແບບເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນແມ່ໆທັງສາມທ່ານພີ່ນ້ອງເອີຍເນາະ. ແມ່ຕູ້ນົງ ຄຳບຸນເຮືອງ, ພໍ່ຕູ້ບຸນຈັນ ຄຳບຸນເຮືອງ, ແມ່ຕູ້ USA ແລ້ວກໍແມ່ທ່ອນແກ້ວພີ່ນ້ອງເອີຍເນາະ. ແຕ່ວ່າຜູ້ຊ່ວຍຫຼັກໆກໍມີ ອັນນ່າ ແມ່ຕູ້ນົງ ຄຳບຸນເຮືອງ, ພໍ່ຕູ້ບຸນຈັນ ຄຳບຸນເຮືອງ ແລ້ວກໍແມ່ຕູ້ USA ພີ່ນ້ອງ. ກໍຍັງ ໃນສ່ວນທີ່ໃດມັນບໍ່ພໍເພິ່ນກໍຝາກມາໃຫ້ເລື້ອຍໆ ພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງເອີຍ ທາງວາລາກະຊິໄດ້ເຂົ້າໄປ ອັນ ຕິດຕາມເບິ່ງຄອບຄົວເອື້ອຍບົວສີຕໍ່ພີ່ນ້ອງເອີຍ. ແລ້ວກໍຊິໄປເບິ່ງທາງຊ່າງເພິ່ນກໍ່ເຮືອນກໍ່ຊານໃຫ້ທາງເອື້ອຍບົວສີເນາະ. ເອົາ ໂອເຄ ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ທາງວາລາກໍຊິໄດ້ຂໍລາໄປກ່ອນເນາະພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.